ໂອເຄທຸກຄົນເນາະ ມື້ນີ້ກໍເດີນທາງມາໄກພໍສົມຄວນທຸກຄົນເນາະ ນີ້ແຫຼະ ມາເມືອງອາດສະພອນທຸກຄົນເນາະ ກໍຄືມາຫານ້ອງໂດຍສະເພາະມື້ນີ້. ໂດຍ ເອົາ ສະບາຍດີ. ສະບາຍດີ. ສະບາຍດີທຸກຄົນ. ຫຼາຍໆຄົນກໍຄືຊິຄຸ້ນເຄີຍເນາະ ຫຼືອາດຈະເຄີຍເຫັນ ຫຼືວ່າອາດຈະເຄີຍລົມມາແລ້ວທຸກຄົນ ກໍຄືທາງນ້ອງຫຍັງເນາະ? ຕິ່ງ. ນ້ອງຕິ່ງເນາະ. ໂດຍ. ນ້ອງຕິ່ງນີ້ເປັນສາວໂສດແບບໃດກໍ ເປັນແມ່ຮ້າງບໍ່ ຫຼືວ່າແນວໃດ? ແມ່ຮ້າງ. ທຸກຄົນ ເປັນສາວໂສດແມ່ຮ້າງເນາະ. ໂດຍ. ປັດຈຸບັນນີ້ອາຍຸເທົ່າໃດແລ້ວ? ປັດຈຸບັນນີ້ 22 ອາຍຸ ກຳລັງຍ່າງເຂົ້າ 22 ແມ່ນ. ຍ່າງເຂົ້າ 22. ແມ່ນ. ກະງ່າຍໆ ກໍຄືຊິໃກ້ຊິຮອດວັນເກີດ. ແມ່ນ ໃກ້ຊິຮອດວັນເກີດ ເດືອນໜ້າ. ເດືອນໜ້າບໍ່? ແມ່ນ. ວັນທີເທົ່າໃດ? ວັນທີ 7. ວັນທີ 7 ທຸກຄົນເນາະ. ໂດຍ. ຄືຮອດວັນທີ 7 ແມ່ນຄົບອາຍຸ 22 ປີ. ໂດຍ. ຄືນ້ອງມີລູກບໍ່? ແມ່ນ ມີລູກຄົນໜຶ່ງ. ມີລູກຄົນໜຶ່ງເນາະ. ໂດຍ. ປັດຈຸບັນນີ້ລູກອາຍຸເທົ່າໃດແລ້ວ? 3 ປີ. ອາຍຸ 3 ປີເນາະ. ໂດຍ. ນ້ອງຕິ່ງນີ້ຢ່າຮ້າງກັບສາມີນີ້ຈັກປີແລ້ວ? ຕອນທ້າຍປີ 2023. ທ້າຍປີ 2023. ໂດຍ. ຕອນນີ້ກໍປີ 2026 ເນາະ. ໂດຍ. ຢ່າຂາດກັນຄັກແນ່ບໍ່? ແມ່ນ. ໄດ້ສີກໃບນ້ຳຕານໃບຫຍັງຮຽບຮ້ອຍບໍ່? ໂດຍ ສີກໝົດແລ້ວ. ໂອ້ ແລ້ວປັດຈຸບັນນີ້ເພິ່ນຍັງມາພົວພັນກັບລູກເພິ່ນຢູ່ບໍ່? ບໍ່ ຕັ້ງແຕ່ເລີກກັນໄປກໍບໍ່ໄດ້ສໍ້ໄດ້ວົນນຳລູກເລີຍ. ຖືວ່າເພິ່ນກໍໜ້າຈະສ້າງຄອບຄົວໄປແລ້ວບໍ່? ບໍ່ຮູ້ອັນນີ້. ຄົນບ້ານດຽວກັນບໍ່? ເຂົາຢູ່ເຊໂນ. ໂອ້ ຢູ່ເຊໂນເນາະ. ໂດຍ. ອັນນີ້ຄືເລື່ອງລາວເກົ່າອະດີດເພິ່ນເນາະ. ແມ່ນ. ທີ່ເຮັດໃຫ້ເພິ່ນມາເປັນສາວແມ່ລ້ຽງດ່ຽວ ວ່າງ່າຍໆ ກັນເນາະ. ໂດຍ. ປັດຈຸບັນນີ້ອາໄສຢູ່ຈັກຄົນໃນເຮືອນຕອນນີ້? ມີພໍ່ກັບແມ່ ແລ້ວກະນ້ອງ. ມີພໍ່ ມີແມ່ ມີນ້ອງ ແລ້ວກະມີລູກ. ໂດຍ. ຄືໃນຊ່ວງນັ້ນເນາະ ຫຼືວ່າໃນເດືອນທີ່ຜ່ານມາ ນ້ອງກໍເຄີຍຖ່າຍຄລິບເປີດໃຈເນາະ ນ້ອງຫຼ້າເນາະ. ໂດຍ. ກໍຖືວ່າຜ່ານມານີ້ກໍຫຼາຍເດືອນເນາະ. ໂດຍ. ເປັນຈັ່ງໃດ ມາມື້ນີ້ມີຄູ່ມີຄີງແລ້ວ? ຍັງບໍ່ມີ. ຍັງບໍ່ມີ. ແມ່ນ. ຕອນເປີດຕອນນັ້ນມີບໍ່ຕອນນັ້ນ? ເປີດຕອນນັ້ນມີຄົນມາລົມ ແລ້ວເພິ່ນກໍງຽບຫາຍໄປ. ມີຢູ່ແມ່ນບໍ່? ໂດຍ. ມີຫຼາຍບໍ່ເຂົ້າມາລົມຕອນນັ້ນ? ມີສອງສາມຄົນ ແຕ່ວ່າເພິ່ນກໍເຂົ້າມາລົມ ບາງຄົນກໍຈຸກຈິກອີ່ຫຍັງ ຈຸກຈິກຫຼາຍກໍເຮົາກໍຢູ່ນຳເພິ່ນບໍ່ໄດ້. ວ່າລົມເພິ່ນບໍ່ໄດ້ ແລ້ວກໍມີອ້າຍຄົນໜຶ່ງເພິ່ນເຂົ້າມາລົມ ແບບວ່ານ້ອງກໍຕັດສິນໃຈລົມເພິ່ນແບບຈິງໆຈັງໆ ແລ້ວເພິ່ນກໍງຽບຫາຍໄປເລີຍ ເພາະວ່າ ໂອ້ ນ້ອງລົມເພິ່ນຄົນດຽວ. ໂດຍ ຄືໃນຊ່ວງນັ້ນຄືນ້ອງມີຄົນເຂົ້າມາລົມກໍສອງສາມຄົນເນາະ ວ່າງ່າຍໆ ກັນເນາະ. ໂດຍ. ແຕ່ວ່າມັນຊິມີຢູ່ຜູ້ໜຶ່ງເນາະ. ແມ່ນ. ທີ່ນ້ອງນີ້ມັກ ຮັກ ແມ່ນ ແລ້ວກໍເຮັດແບບເພິ່ນເຮັດໃຫ້ເຮົານີ້ເຊື່ອໝັ້ນໃນຕົວເພິ່ນເນາະ. ແມ່ນ. ລົມກັນດົນບໍ່ກັບລາວ? ລົມໄດ້ 2 ເດືອນ. 2 ເດືອນ. ແມ່ນ. ບໍ່ໄດ້ຜິດ ບໍ່ໄດ້ຖຽງ ບໍ່ໄດ້ຮ້າຍຫຍັງບໍ່? ບໍ່ ບໍ່ໄດ້ຜິດໄດ້ຖຽງ. ນ້ອງລົມກັບເພິ່ນໃນ 2 ເດືອນນະ ກະວ່າຊິເອົາເປັນສາມີອີ່ຫຼີບໍ່? ແມ່ນ ເພາະວ່ານ້ອງກະຕັດສິນໃຈ ເພາະວ່າທ້າຍປີ 2026 ເພາະວ່າຕັ້ງໄວ້ແລ້ວວ່າໃຫ້ເຮືອນແລ້ວແຫຼະ ຊິຕັດສິນໃຈເອົາເລີຍ. ເອົາເລີຍ ແບບ ໂດຍ ຕົບໃຫ້ແບບໃຫ້ເພິ່ນມາຂໍເລີຍແມ່ນບໍ່? ໂດຍ. ເພິ່ນເປັນຄົນທາງໃດກໍເພິ່ນນະ? ເພິ່ນເປັນຄົນວຽງຈັນ. ຄົນວຽງຈັນ. ເຄີຍໄປຢູ່ອາເມລິກາ. ໄປຢູ່ອາເມລິກາ. ໂດຍ. ໂອ້ ກໍຄືນ້ອງຊິປັກຖານ ຫຼືວ່າປັກຫຼັກກັບຜູ້ຊາຍຄົນນີ້. ແມ່ນ. ລົມກັນນີ້ກະບໍ່ໄດ້ຜິດບໍ່ໄດ້ຖຽງກັນແມ່ນບໍ່? ບໍ່ ບໍ່ໄດ້ຜິດໄດ້ຖຽງ. ແຕ່ວ່າຢູ່ຈູ່ໆ ກະເພິ່ນກະງຽບໄປ. ແມ່ນ ງຽບໄປ ແລ້ວກະຕິດຕໍ່ເພິ່ນບໍ່ໄດ້ເລີຍ. ໂອ້ ທຸກຄົນເນາະ ກະບໍ່ຮູ້ສາເຫດເປັນຫຍັງເນາະ. ແມ່ນ. ຫຼືຖ້າຫາກວ່າ ຖ້າອ້າຍເພິ່ນເນາະ ເຫັນຄລິບນີ້ເນາະ ທີ່ນ້ອງເວົ້າເຖິງຕອນນີ້ແຫຼະ. ໂດຍ. ເພິ່ນໜ້າຈະຮູ້ວ່າເປັນເພິ່ນແມ່ນບໍ່? ແມ່ນ. ຖ້າວ່າເພິ່ນຢາກກັບມາ ນ້ອງຊິວ່າແນວໃດ? ກັບມາກະພ້ອມໃຫ້ໂອກາດເພິ່ນ. ແລ້ວກະຢາກຮູ້ວ່າເພິ່ນເປັນຫຍັງຫັ້ນນະ. ໂດຍ. ມີອີ່ຫຍັງກະບໍ່ບອກກັນ. ໃຫ້ເພິ່ນບອກ ແບບວ່າເພິ່ນມີຄົນໃໝ່ບໍ່ ອີ່ຫຍັງກະບອກກະໄດ້. ໂດຍ. ຢ່າງໜ້ອຍກະຢາກໃຫ້ຮູ້ເນາະ. ໂດຍ. ໃຫ້ຮູ້ວ່າເປັນຫຍັງຍ້ອນຫຍັງທີ່ເພິ່ນງຽບໄປ. ໂດຍ. ລົມກັບເຮົາກະດີໆຢູ່ ວ່າງ່າຍໆ ກັນເນາະ. ແມ່ນ. ເພິ່ນງຽບໄປນີ້ດົນປານໃດລະ? ເພິ່ນງຽບໄປໄດ້ປະມານເດືອນໜຶ່ງແຫຼະ. ປະມານເດືອນ ຕິດຕໍ່ບໍ່ໄດ້ເລີຍແມ່ນບໍ່? ແມ່ນ ຕິດຕໍ່ບໍ່ໄດ້. ອັນນີ້ຄືຄົນທີ່ເຄີຍລົມເນາະ. ແມ່ນ. ຖ້າວ່າເພິ່ນເຫັນຄລິບນີ້ ແລ້ວເພິ່ນຍັງຄິດຊິສ້າງຄອບຄົວກັບນ້ອງເພິ່ນກະ ໂດຍ ກະໃຫ້ໂອກາດຢູ່. ໂດຍ. ຫຼືວ່າໃນກໍລະນີມີຄົນໃໝ່ນ້ອງຫຼ້າ ແບບຊິເຂົ້າມາສ້າງຄອບຄົວນຳນ້ອງນີ້ນະ? ມີຄົນໃໝ່ເຂົ້າມາກະພ້ອມຊິລົມ. ພ້ອມເປີດຮັບ ພ້ອມເປີດລົມເນາະ. ແມ່ນ ຍັງມີໂອກາດ ເພາະວ່ານ້ອງກະຍັງບໍ່ໄດ້ຕັດສິນໃຈແບບວ່າເອົາກັບເພິ່ນຫັ້ນນະ. ໂດຍ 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 ຖ້າຄົນທີ່ຊິເຂົ້າມານີ້ ນ້ອງຊິຈຳກັດອາຍຸໄວ້ຫຼາຍປານໃດຊະ? 30 ຂຶ້ນໄປຫາ 70. 35 70. ໂດຍ. 30 ນີ້ຍັງພໍໂອເຄ 70 ນີ້ນ້ອງຊິເອົາໄດ້ອີ່ຫຼີບໍ່ນ້ອງລະ? ໄດ້. ໝັ້ນໃຈບໍ່? ແມ່ນ ຄືແບບວ່າຄົນສ່ຳກັນອີ່ຫຍັງນີ້ ເຮົາກໍເຄີຍເອົາມາແລ້ວຫັ້ນນະ ເຂົາບໍ່ເຂົ້າໃຈເຮົາ ເຮົາກໍຢາກໄດ້ຄົນທີ່ແບບວ່າອາຍຸໃຫຍ່ກວ່າ ເຂົາໜ້າຈະເຂົ້າໃຈເຮົາ. ໂອ້ ເລີຍຢາກມີແບບ ຖ້າວ່າສ້າງຄອບຄົວ ຢາກໄດ້ຄົນທີ່ມີອາຍຸຫຼາຍກວ່າບັດນີ້ເນາະ. ແມ່ນ. ອາຍຸ 70 ກໍສາມາດຮັບເປັນສາມີໄດ້ເນາະ. ໂດຍ. ແລ້ວນ້ອງຕ້ອງການຄົນທີ່ມີນິໄສແບບໃດນ້ອງ? ແບບວ່ານິໄສດີ ແບບເອົາໃຈໃສ່ຫັ້ນນະ. ນິໄສດີ ເອົາໃຈໃສ່. ໂດຍ. ບໍ່ມັກຫຼິ້ນຫຼາຍ. ບໍ່ມັກຫຼິ້ນຫຼາຍນີ້ ສະແດງວ່າຫຼິ້ນໄດ້ຢູ່ແມ່ນບໍ່? ແມ່ນ ຫຼິ້ນໄດ້ຢູ່ ແຕ່ວ່າໃຫ້ຫຼິ້ນພໍປະມານ ບໍ່ມັກຄົນສູບຢາ. ບໍ່ມັກຄົນສູບຢາ. ແມ່ນ. ສູບຢານີ້ຕັດເລີຍແມ່ນບໍ່? ແມ່ນ. ແຕ່ວ່າກິນດື່ມເບຍນີ້ຖືວ່າໄດ້ຢູ່? ໄດ້. ໂດຍໆ ອັນນີ້ຄືຄົນທີ່ນ້ອງເພິ່ນມັກເລີຍເນາະ ວ່າງ່າຍໆກັນເນາະ. ແລະເລື່ອງໜ້າຕາເພິ່ນເດຊະ? ໜ້າຕາບໍ່ສຳຄັນ. ບໍ່ຫຼໍ່ກໍໄດ້ບໍ່? ແມ່ນ ບໍ່ຫຼໍ່ກໍໄດ້ ຂໍແຕ່ວ່າເຂົ້າໃຈກັນ ຢູ່ກັນມີຄວາມສຸກແລ້ວ. ເວົ້າລວມໆກໍຄືເນັ້ນທີ່ນິໄສເນາະ. ແມ່ນ ເນັ້ນທີ່ນິໄສ ນິໄສ ຄາລົມ ແລ້ວກໍການກະທຳເນາະ. ແມ່ນ. ເວົ້າໄດ້ເຮັດໄດ້ ເອົາງ່າຍໆກັນເນາະ. ແມ່ນ. ຫຼືຖ້າເພິ່ນກໍເຄີຍແບບສ້າງຄອບຄົວມາເນາະ ຫຼືອາດຈະມີລູກຕິດສັກໜຶ່ງຄົນສອງຄົນ. ແມ່ນ ກໍຮັບໄດ້ ແຕ່ວ່າເພິ່ນຊິມາເອົາເຮົາ ກໍຖ້າເພິ່ນຕ້ອງຖາມລູກເພິ່ນກ່ອນວ່າຮັບເຮົາໄດ້ບໍ່ ຫຼືວ່າຈັ່ງໃດ. ໂດຍໆ ແຕ່ນ້ອງນີ້ຄືບໍ່ມີຂໍ້ ແມ່ນ ຂັດຢູ່ແລ້ວເນາະ. ແມ່ນ. ພຽງແຕ່ວ່າເພິ່ນນີ້ ຖ້າວ່າຢາກມາລົມເນາະ. ໂດຍ. ໃຫ້ໄປຄຸຍກັບລູກເພິ່ນ. ແມ່ນ. ແຕ່ຖ້າຫາກວ່ານ້ອງຈະສ້າງຄອບຄົວນະ ຈັ່ງໃດ ຊິໄປຢູ່ນຳເພິ່ນບໍ່ ຫຼືເອົາເພິ່ນມາຢູ່ນຳນີ້? ໄປມານະໄດ້ ແບບວ່າໄປໆມາໆ ເພາະວ່າໄປຢູ່ນຳເພິ່ນເລີຍກໍບໍ່ໄດ້ ເຮົາກໍສ້າງຄອບຄົວຢູ່ພີ້ ເຮັດເຮືອນຢູ່ພີ້ແລ້ວເດ້. ໂອ້ ນ້ອງເຮັດເຮືອນຢູ່ພີ້ແລ້ວ? ໂດຍ. ແລ້ວແລ້ວບໍ່ເຮືອນ? ຍັງ ສັງກະກໍ່ແລ້ວ ຍັງບໍ່ໄດ້ໂບະ. ຈັກເປີເຊັນຕອນນີ້? ປະມານ 70. 70 ເປີເຊັນເນາະ. ໂດຍ. ເຫຼືອອີກ 30 ເປີເຊັນ ຫາຜູ້ມາສານຕໍ່ຕອນນີ້. ແມ່ນ. ໃນການສ້າງເຮືອນທີ່ຜ່ານມານີ້ ນ້ອງຄົນດຽວເລີຍບໍ່? ນ້ອງ ເງິນນ້ອງຫາແດ່ ແລ້ວກະມີແບບວ່າອ້າຍຜູ້ໃຫຍ່ເພິ່ນມາອຸປະຖຳຫັ້ນນະ. ໂອ້. ແມ່ນ ເພິ່ນຊ່ອຍແດ່ ແບບນ້ອງກໍຊື້ໄປເທື່ອລະໜ້ອຍ. ຈາກນ້ຳພັກນ້ຳແຮງເຮົາແດ່ ແລ້ວກະ ແມ່ນ ຜູ້ໃຫຍ່ເພິ່ນຮັບຮູ້ ເພິ່ນກໍຊ່ອຍເຂົ້າມາແດ່ເນາະ. ໂດຍ. ໂອ້ ຕອນນີ້ກໍໄດ້ 70 ເປີເຊັນແລ້ວເນາະ. ໂດຍ. ໂອ້ ຖື ຖ້າວ່າມີຄົນແບບວ່າຢາກມາສ້າງມາສາກັບນ້ອງນະ ສານຕໍ່ເຮືອນຫຼັງນີ້ ແລ້ວຢູ່ກັບນ້ອງເລີຍນີ້ ໄດ້ບໍ່? ໄດ້. ໄດ້ແມ່ນບໍ່? ໂດຍ. ບໍ່ຈຳເປັນຕ້ອງໄປສ້າງເຮືອນຫຼັງໃໝ່ເນາະ. ແມ່ນ ບໍ່ຈຳເປັນຕ້ອງໄປສ້າງເຮືອນຫຼັງໃໝ່. ແຕ່ວ່ານ້ອງພ້ອມສ້າງຄອບຄົວນີ້ກໍທ້າຍປີ 2026. ແມ່ນ ທ້າຍປີ 2026. ຍັງອີກຈັກເດືອນ? ຕອນນີ້ກໍເດືອນ 3 ແລ້ວ. ເດືອນ 3 ບໍ່ຕອນນີ້? ແມ່ນ ກໍຍັງບໍ່ດົນ ເພາະວ່າຕັ້ງໃຈໄວ້ວ່າຖ້າເຮືອນແລ້ວເລີຍ. ໂອ້. ແບບວ່າເພິ່ນຢາກມາຢູ່ກໍມາ ແບບຕັ້ງໃຈວ່າຖ້າເຮືອນແລ້ວແລ້ວ ຢາກມີຮ້ານຂາຍເຄື່ອງເປັນຂອງຕົວເອງຫັ້ນນະ. ເປີດໃນເຮືອນເລີຍແມ່ນບໍ່? ແມ່ນ. ແຕ່ເຮືອນແລ້ວກ່ອນເດ້ ແລ້ວກ່ອນປີ 2026 ນີ້. ແລ້ວກ່ອນປີ 2026 ກໍເປີດຮ້ານ ຖ້າຄັນວ່າມີຄົນເຂົ້າມາກໍເອົາ. ເອົາແມ່ນບໍ່? ແມ່ນ ລົມກັນ ຖືກໃຈແລ້ວກໍ ເພາະວ່າບາງທີຄືນ້ອງນີ້ຈຳກັດອາຍຸໄວ້ຫຼາຍເນາະ. ໂດຍ. ບາງທີເພິ່ນອາຍຸຫຼາຍ ເພິ່ນອາດຈະໃຊ້ແບບເວລາລົມນີ້ບໍ່ຢາກດົນຫັ້ນນະ ແບບ ໂດຍ. ປະມານແບບເດືອນໜຶ່ງສອງເດືອນແຫຼະ ມາສູ່ຂໍເລີຍໄດ້ບໍ່ ຈັ່ງຊີ້ນະ. ກໍມາລົມກັນເບິ່ງກ່ອນ ຄັນເຂົ້າໃຈກໍແມ່ນ ຢູ່ທີ່ວ່າເຮົາເວົ້າກັນ. ຢູ່ທີ່ໃຈເຮົາຊິຕົງກັນຫຼືບໍ່ເນາະ. ແມ່ນ. ຄືເລື່ອງໜ້າຕາເລື່ອງຫຍັງກໍບໍ່ໄດ້ຂັດຢູ່ແລ້ວເນາະ. ແມ່ນ. ຢູ່ສຳຄັນທີ່ວ່າທີ່ໃຈເຮົາມັນຊິຕົງກັນຫຼືບໍ່ເນາະ. ແມ່ນ. ໂດຍໆ ທຸກຄົນ ມາຫາກ່ອນໄດ້ບໍ່ຊະ? ໄດ້ ເພິ່ນຢາກມາຫາມາຫຼິ້ນກໍໄດ້. ໄດ້ກ່ອນເນາະ. ແບບວ່າຢາກມາເຫັນແບບວ່າເຮົາຢູ່ແບບໃດແບບໃດຫັ້ນນະ. ແລ້ວມາເບິ່ງວ່າທີ່ນ້ອງວ່າມານີ້ແມ່ນແທ້ບໍ່ເນາະ. ແມ່ນ. ເພິ່ນຊິຮັບເຮົາໄດ້ບໍ່ ເພິ່ນກໍໃຫ້ເພິ່ນມາເບິ່ງຕົວຈິງເລີຍ. ໂດຍ ກໍດີຄືກັນເນາະ ຖ້າເພິ່ນມາເນາະ. ໂດຍ. ສ່ວນສູງສ່ວນຕ່ຳຂອງຜູ້ຊາຍ ຊ່ວງນັ້ນນ້ອງມັກແບບໃດຊະ? ບໍ່ຈຳກັດບໍ່? ໂດຍ. ຕອນນີ້ນ້ອງສູງເທົ່າໃດຊະ? ສູງ 160. 160. ໂດຍ. ນ້ຳໜັກຫຼາຍປານໃດນີ້? 50. 50 ເນາະ. ໂດຍ. ແຕ່ວ່າສ່ວນຂອງຜູ້ຊາຍ ຢ່າງໃດກໍແລ້ວແຕ່ເນາະ. ແມ່ນ. ທຸກມື້ນີ້ນ້ອງເຮັດວຽກປະກອບອາຊີບຫຍັງທຸກມື້ນີ້? ທຸກມື້ນີ້ບໍ່ໄດ້ເຮັດຫຍັງ ຢູ່ບ້ານ. ທຳອິດອອກແຕ່ວຽກວ່າຊິໄປໄທ ແຕ່ວ່າຍັງບໍ່ໄດ້ໄປ. ໂອ້ ອອກຈາກວຽກແລ້ວ. ໂດຍ. ວາງແຜນວ່າຊິໄປໄທ. ແມ່ນ. ກະວ່າເປັນຈັ່ງໃດ ໄປໄທອີກດົນບໍ່ຊິໄປນີ້? ຍັງບໍ່ຮູ້. ຖ້າເບິ່ງຄັນມີຄົນເຂົ້າມາກະແບບວ່າເພິ່ນພ້ອມຢາກອັນນັ້ນ ແລ້ວກະລົມກັນເບິ່ງ. ແບບວ່າເພິ່ນພ້ອມຊິດູແລງ່າຍກັນເນາະ. ແມ່ນ. ພ້ອມຊິດູແລ ພ້ອມທີ່ຈະຈັ່ງໃດ ເປັນເສົາຫຼັກໃຫ້ເຮົາເນາະ. ແມ່ນ. ຄືນ້ອງນີ້ເປີດໃຈຫາຄູ່ນີ້ ຄືຢາກໄດ້ສາມີອີ່ຫຼີແມ່ນບໍ່? ໂດຍ. ບໍ່ໄດ້ແບບວ່າຢາກລົມຫຼິ້ນເນາະ. ຫາຄູ່ແບບຄົນທີ່ຢາກສ້າງຢາກສານຳເຮົາຫັ້ນນະ. ຢາກສ້າງຢາກສາ ຫຼືວ່າຄົນທີ່ຢາກມາຢູ່ລາວເນາະ. ແມ່ນ. ຫຼືວ່າບາງຄົນ ຖ້າວ່າ ຍົກຕົວຢ່າງ ຖ້າວ່າເປັນໜຸ່ມໄທເນາະ ແບບເພິ່ນມີວຽກມີງານຈຳເປັນຢູ່ພຸ້ນ ເພິ່ນມາຢູ່ພີ້ເປັນຫຼັກບໍ່ໄດ້ ກະທ່ຽວເອົາເນາະ. ໂດຍ ທ່ຽວເອົາ. ເພິ່ນທ່ຽວມາໄດ້ ນ້ອງທ່ຽວໄປໄດ້ແມ່ນບໍ່? ແມ່ນ. ແຕ່ວ່ານ້ອງຫາຄູ່ນີ້ກໍບໍ່ໄດ້ເລືອກຕິວ່າເພິ່ນຊິເປັນຄົນໄທຄົນລາວນີ້? ບໍ່ ບໍ່ໄດ້ເລືອກ. ບໍ່ໄດ້ເລືອກເນາະ. ໂດຍ ໄທລາວກໍໄດ້. ໂອ້ ຊ່ວງນີ້ກໍບໍ່ໄດ້ເຮັດວຽກເຮັດງານເນາະ. ໂດຍ. ເວລາລົມ ເວລາຄຸຍຜູ້ບ່າວນີ້ກໍຄືຊິມີຫຼາຍເນາະຕອນນີ້. ແມ່ນ. ນ້ອງອອກຈາກວຽກດົນແລ້ວບໍ່ຊະ? ອອກຈາກວຽກໄດ້ປະມານເດືອນປາຍ. ເດືອນປາຍ. ແລ້ວເງິນໃຊ້ຈ່າຍເດ້ນ້ອງຫຼ້າ ໝູນມາແຕ່ໃສຕອນນີ້? ກະເງິນເກັບແຕ່ກ່ອນແດ່. ໂອ້ ຖືວ່າເງິນເກັບໄວ້ຍັງຢູ່ເນາະ. ແມ່ນ ແຕ່ໝູນໄປແຕ່ລະມື້. ລູກໄດ້ເຂົ້າໂຮງຮຽນບໍ່ລູກນະ? ລູກຍັງບໍ່ໄດ້ເຂົ້າ. ເພິ່ນຍັງກິນນົມເສີມກິນຫຍັງຢູ່ບໍ່? ຕອນນີ້ມີແຕ່ນ້ອງຊື້ນົມແລັກຕາຊອຍ ນົມອັນນັ້ນໃຫ້. ໂອ້ ກິນນົມແລັກຕາຊອຍ. ໂດຍ. ແລັກຕາຊອຍເພິ່ນກິນເປັນຫຼັກໆເລີຍບໍ່ ຫຼືວ່າແລ້ວແຕ່ອາລົມເພິ່ນຢາກ? ບໍ່ ແລ້ວແຕ່ແບບວ່າໃຫ້ເພິ່ນມື້ລະປ໋ອງກໍແລ້ວຫັ້ນນະ. ມີແຕ່ເສີມໄປແບບນັ້ນ. ແຕ່ລະປີຢູ່ເຮືອນນ້ອງກໍເຮັດໄຮ່ເຮັດນາຢູ່ບໍ່? ແມ່ນ ເຮັດ. ເຮັດແມ່ນບໍ່? ແມ່ນ. ຜູ້ນຳພານີ້ຈະແມ່ນພໍ່ບໍ່ ຫຼືວ່າແນວໃດ? ພໍ່. ໂອ້ ພໍ່ເພິ່ນອາຍຸຫຼາຍປານໃດພໍ່ນະ? ພໍ່ຕອນນີ້ 53. 53. ແມ່ນ. ໂອ້ ແມ່ຫຼາຍປານໃດຊະ? ແມ່ 46. ທັງພໍ່ທັງແມ່ເພິ່ນປະກອບອາຊີບຫຍັງທຸກມື້ນີ້? ມີແຕ່ເຮັດນານີ້ແຫຼະ. ເຮັດນາຊື່ໆເນາະ. ແມ່ນ. ໂອ້ ແບບອາຊີບເສີມນີ້ຍັງບໍ່ທັນມີບໍ່ ຫຼືແນວໃດ? ບໍ່ມີ. ຕອນນີ້ເພິ່ນຄາເຮັດເຮືອນໃຫ້ນ້ອງ ໃຫ້ເພິ່ນເຮັດເຮືອນໃຫ້. ໂອ້ ຊ່າງເຮັດເຮືອນນີ້ຄືພໍ່ເຮັດໃຫ້ແມ່ນບໍ່? ແມ່ນ ພໍ່ກັບແມ່. ຊ່ອຍກັນ. ວ່າງ່າຍໆ ຄືການເຮັດເຮືອນນ້ອງນີ້ເສຍແຕ່ຊື້ອຸປະກອນບໍ່ ເງິນນີ້? ແມ່ນ ເສຍແຕ່ຊື້ອຸປະກອນ. ບໍ່ໄດ້ຈ້າງຊ່າງເນາະ? ບໍ່. ໂອ້ ກໍຄືວ່າພໍ່ເຮັດໃຫ້. ແມ່ນ. ຖ້າວ່າແລ້ວເຮືອນຫຼັງນີ້ນີ້ ພໍ່ກັບແມ່ກໍຢູ່ນຳກັນແມ່ນບໍ່? ອັນ ມີເຮືອນພໍ່ກັບແມ່ແລ້ວ. ໂອ້ ເຮືອນພໍ່ແມ່ເພິ່ນມີຕ່າງຫາກແລ້ວ. ແມ່ນ ພໍ່ກັບແມ່ເພິ່ນມີຕ່າງຫາກແລ້ວ. ຢູ່ໃກ້ກັນບໍ່ກັບເພິ່ນນ້ອງ? ຢູ່ ບໍ່ໄດ້ໄກ. ຖ້າເກີດວ່າເຮືອນຫຼັງນ້ອງແລ້ວນີ້ ນ້ອງຄືຢູ່ກັບລູກແລ້ວກະສາມີເນາະ ຖ້າວ່າມີສາມີເນາະ. ໂດຍ. ໂອ້ ພໍ່ກັບແມ່ເພິ່ນມີຕ່າງຫາກແລ້ວ. ແມ່ນ. ແຕ່ວ່າປັດຈຸບັນນີ້ເພິ່ນສ້າງເຮືອນໃຫ້ລູກເນາະ ວ່າງ່າຍໆກັນເນາະ. ໂດຍ. ຄືປະຢັດລາຍຈ່າຍໃຫ້ລູກ ວ່າງ່າຍໆກັນເນາະ. ແມ່ນໆ. ໂອ້ ຄືພໍ່ເພິ່ນເປັນອັນສ້າງເອງທຸກຄົນເນາະ. 70% ຕອນນີ້ ຍັງອີກ 30% ທຸກຄົນເນາະ. ຫາຜູ້ສານຕໍ່ ຫາຜູ້ສານຕໍ່ ຕໍ່ທຸກຄົນ ຖືວ່າເຂົ້າມານີ້ ການສ້າງບ້ານສ້າງເຮືອນນີ້ບໍ່ຕ້ອງລົງທຶນຫຼາຍທຸກຄົນເນາະ ວ່າງ່າຍໆກະ ໂດຍ ເພາະວ່າເພິ່ນສ້າງມານີ້ກະ ວ່າງ່າຍເກືອບຊິແລ້ວແລ້ວເນາະ. ແມ່ນ. ທຸກຄົນເນາະ ກະຖືວ່າ ນ້ອງເພິ່ນກະຢາກໄດ້ສາມີ ວ່າງ່າຍໆກະເນາະ. ໂດຍ. ການທີ່ຢາກໄດ້ສາມີ ແນ່ນອນເຮົາກະມີສິດເລືອກທີ່ວ່າຜູ້ຊາຍທີ່ເຂົ້າມານີ້ຈະເປັນຄົນແບບໃດເນາະ. ແມ່ນ. ຫຼັກໆຄືໃຜກະຈະໄດ້ຄົນດີເນາະ. ແມ່ນ. ບໍ່ວ່າຜູ້ຍິງຫຼືວ່າຜູ້ຊາຍເນາະ ວ່າງ່າຍໆກະເນາະ. ຜູ້ຊາຍທີ່ແບບໜ້າຕາທີ່ວ່າມີໜວດມີເຂົານີ້ນ້ອງຫຼ້າ ລົມໄດ້ບໍ່ນີ້? ໄດ້ ຂໍແຕ່ເພິ່ນນິໄສດີ ເຂົ້າໃຈເຮົາຫັ້ນນະ. ເອົານິໄສດີທຸກຢ່າງຄື ແມ່ນ ຈົບເນາະ. ແມ່ນ. ນິໄສດີຢ່າງດຽວລະພໍເນາະ. ນິໄສດີ ບໍ່ສູບຢາ. ນິໄສດີ ບໍ່ສູບຢາທຸກຄົນເນາະ. ແມ່ນ. ຖ້າຄົນແບບວ່າ ປັດຈຸບັນນີ້ສູບຢູ່ ແຕ່ວ່າມັກນ້ອງ ຢາກສ້າງຄອບຄົວກັບນ້ອງ ແຕ່ອ້າຍຊິພະຍາຍາມເລີກ ວ່າງ່າຍໆ ຊິແບບນີ້ຫັ້ນນະ. ກໍໄດ້ ພ້ອມໃຫ້ໂອກາດ. ພ້ອມໃຫ້ໂອກາດ. ໂດຍ. ກະໃນຊ່ວງທີ່ເຮົາລົມນີ້ ອ້າຍກໍພະຍາຍາມເລີກ ງ່າຍກັນເນາະ. ໂດຍ. ໃນຊ່ວງທີ່ວ່າຄົບຫາກັນບໍ່ ຫຼືວ່າເປັນແຟນກັນບໍ່ນີ້ ພະຍາຍາມເລີກຕອນນັ້ນເນາະ. ໂດຍ. ເລີກຕອນນັ້ນແລ້ວ ແບບມາເປັນສາມີພັນລະຍາ ແລ້ວກະບໍ່ໃຫ້ກັບໄປຫຍຸ້ງອີກ. ແມ່ນ. ເນາະ. ແມ່ນ. ທຸກຄົນເນາະ ກໍຕາມນີ້ແຫຼະທຸກຄົນເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງຄລິບນີ້ຂອງນ້ອງຕິ່ງເນາະ ເປັນສາວໂສດທີ່ເຄີຍຜ່ານການສ້າງຄອບຄົວມາແລ້ວ ປັດຈຸບັນນີ້ກໍມີລູກຢູ່ຄົນໜຶ່ງ. ຖ້າວ່າໜຸ່ມໆຄົນໃດຮັບໄດ້ ຢາກໂອ້ຢາກລົມເນາະ ຢາກໄດ້ມາເປັນພັນລະຍາທຸກຄົນ ກໍເຂົ້າມາທັກທາຍໂອ້ລົມກັບເພິ່ນໄດ້ກ່ອນ. ໂດຍ. ຕ້ອງເບິ່ງໃຈກັນດົນບໍ່? ກະມາລົມເບິ່ງ ບາງທີກະຖືກໃຈກັນກະວ່າບໍ່ໄດ້ ວ່າບໍ່ໄດ້ເນາະ. ແມ່ນ. ຕອນນີ້ຄືເຮົາຕັ້ງເປົ້າໝາຍໄວ້ຊື່ໆ. ແມ່ນ. ແຕ່ຖ້າວ່າເຂົ້າມາລົມແລ້ວ ຄົນຜູ້ນັ້ນຈະເປັນແນວໃດ ຈະເຮັດໃຫ້ເຮົາເຊື່ອໝັ້ນໄວບໍ່ ກະ ໂດຍ ມັນກໍປັບປ່ຽນໄດ້ເນາະນ້ອງຫຼ້າເນາະ. ແມ່ນ. ໂດຍ ທຸກຄົນ ໂອເຄຊັ້ນນະທຸກຄົນ ຕາມນີ້ແຫຼະ. ໂດຍ. ເນາະ ກະຊິບໍ່ເວົ້າຫຍັງຫຼາຍທຸກຄົນເນາະ. ໂດຍ. ກະຂຶ້ນຢູ່ທີ່ວ່າໜຸ່ມໆເພິ່ນຊິເຂົ້າມາລົມ. ຄືນ້ອງນີ້ເປັນສາວຜູ້ໄທ ແມ່ນ ເນາະ ສາວຜູ້ໄທເມືອງອາດສະພອນເນາະ. ໂດຍ ທຸກຄົນຕາມນັ້ນທຸກຄົນເນາະ ມື້ນີ້ກະເອົາສ່ຳນີ້ກ່ອນ. ໂດຍ ມື້ໜ້າມື້ໃນມີໂອກາດຫຍັງກະຊິໄດ້ມາໂອ້ມາລົມກັນໃໝ່ນ້ອງຫຼ້າເນາະ. ໂດຍ ໂອເຄ ມື້ນີ້ຂໍໃຫ້ສົມຫວັງສົມຫວັງ ໃຫ້ໄດ້ເນື້ອຄູ່ ໃຫ້ໄດ້ຜູ້ມາສານຕໍ່. ໂອເຄ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ.